ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ສາວບຸນຊິພາມາເລາະເປັນບ້ານພູມເດີທຸກຄົນເນາະ ຫຼືວ່າບ້ານພູມມະເຈດີ ເມືອງໄຊພູທອງ ແຂວງສະຫວັນນະເຂດ. ທີ່ຈິງຫັ້ນກະເຄີຍເອົາລົງໄປແລ້ວແຫຼະເນາະທຸກຄົນເນາະ ເທື່ອໜຶ່ງ, ແຕ່ວ່າເມື່ອກ່ອນຫັ້ນຂ້ອຍຍັງບໍ່ໄດ້ເລາະທົ່ວເນາະທຸກຄົນເນາະ. ແລ້ວມື້ນີ້ຫັ້ນນາ ເຊິ່ງມີຄົນຫັ້ນຂໍເຂົ້າມາວ່າ ຢາກເຫັນແບບວ່າທົ່ວເຖິງເນາະທຸກຄົນເນາະ, ຂ້ອຍກໍເລີຍຖືໂອກາດເນາະ ມາເລາະຄືນໃຫ້ອີກເທື່ອໜຶ່ງເນາະທຸກຄົນເນາະ. ເຊິ່ງບ້ານພູມ ຫຼືວ່າບ້ານພູມມະເຈດີນີ້ກະເປັນບ້ານໜຶ່ງທີ່ວ່າເປັນບ້ານໃຫຍ່ພໍສົມຄວນເນາະທຸກຄົນເນາະ. ເຊິ່ງເສັ້ນທາງຜ່າບ້ານເພິ່ນຫັ້ນນະທຸກຄົນ ຈະເປັນເສັ້ນທາງດຳແບບນີ້ເລີຍ, ບໍ່ວ່າຊິມາຈາກມ່ວງໄຂ່ ຫຼືວ່າມາຈາກບ້ານທ່າດ່ານເນາະທຸກຄົນເນາະ ກໍຈະເປັນທາງດຳແບບນີ້ເລີຍ. ເຊິ່ງບ້ານພູມມະເຈດີນີ້ນະທຸກຄົນ ຫຼືວ່າບ້ານພູມນີ້ເນາະ ມີຊາຍແດນຕິດຈອດກັບ ສົ້ນທາງນັ້ນຈະເປັນບ້ານມ່ວງໄຂ່ເນາະທຸກຄົນເນາະ, ສ່ວນສົ້ນທາງນີ້ຈະເປັນບ້ານດ່ານເນາະທຸກຄົນເນາະ, ແລ້ວສົ້ນທາງນັ້ນຈະເປັນບ້ານໂພນ ແລະ ອີກສົ້ນທາງໜຶ່ງຫັ້ນນະທຸກຄົນ ຈະເປັນນາໝາກເກືອເນາະທຸກຄົນເນາະ. ເຊິ່ງບ້ານເພິ່ນກໍມີຊາຍແດນຕິດຈອດກັບຫຼາຍໝູ່ບ້ານເນາະທຸກຄົນເນາະ ແລະ ເຊິ່ງບ້ານເຮືອນປະຊາຊົນກໍມີແຕ່ຫຼັງໃຫຍ່ໆໄດ໋ທຸກຄົນເນາະ, ຕາມເສັ້ນທາງແບບນີ້ເນາະ ຈະມີແຕ່ຫຼັງໃຫຍ່ໆ. ເຊິ່ງມື້ນີ້ສາວບຸນຊິພາເລາະແບບທົ່ວເຖິງແຮງເດີທຸກຄົນເນາະ, ແບບທົ່ວເຖິງແຮງ ແຕ່ວ່າກະຊິບໍ່ຄົບເບິດທຸກບ່ອນ ກະຕ້ອງຂໍໂທດຂໍອະໄພນຳເນາະທຸກຄົນເນາະ. ກະຊິທົ່ວເຖິງບາງບ່ອນເນາະ ແຕ່ກະຊິພະຍາຍາມໃຫ້ມັນທົ່ວເຖິງຫັ້ນແຫຼະເນາະທຸກຄົນເນາະ. ເຊິ່ງເສັ້ນທາງຊອຍ ຫຼືວ່າເສັ້ນທາງນ້ອຍນີ້ ຈະເປັນເສັ້ນທາງຄອນກຣີດແບບນີ້ເລີຍເນາະທຸກຄົນເນາະ. ບ້ານເພິ່ນກະຄືມີຄວາມສາມັກຄີກັນແຮງເນາະທຸກຄົນເນາະ, ກະຄືມີການເຮັດເປັນທາງຄອນກຣີດ. ເຮົາເຂົ້າມາທາງໃນນີ້ກໍຈະຍັງມີເຮືອນຊົງບູຮານທີ່ວ່າເພິ່ນຮັກສາໄວ້ຢູ່ເນາະທຸກຄົນເນາະ. ເພາະວ່າຫັ້ນນະ ເຮົາຈະໄປໜ້າມາຫຼັງ ຫຼືວ່າເຮົາຈະຈະເລີນຮຸ່ງເຮືອງໄດ້ ເຮົາກໍຕ້ອງຮູ້ພື້ນຖານ ຫຼືວ່າເມື່ອກ່ອນຫັ້ນນະ ເຮົາເປັນມາຈັ່ງໃດເນາະທຸກຄົນເນາະ. ສະນັ້ນເພິ່ນຈຶ່ງຮັກສາໄວ້ຊົງເຮືອນ ຫຼືວ່າແບບເຮືອນໂບລານເນາະທຸກຄົນເນາະ ເພື່ອໃຫ້ຄົນລຸ້ນໃໝ່ໄດ້ສຶກສາຮຽນຮູ້ເນາະ ວ່າຄວາມເປັນໄປເປັນມາຂອງເມື່ອກ່ອນມັນເປັນຈັ່ງໃດ ແລ້ວຂອງປັດຈຸບັນມັນເປັນຈັ່ງໃດເນາະທຸກຄົນເນາະ. ສາວບຸນກໍຊິພະຍາຍາມຖ່າຍໃຫ້ເຫັນແບບທົ່ວເຖິງເດີທຸກຄົນເນາະ, ແຕ່ກໍຊິກ້ອງເປັນສີສັ່ນໆແດ່ຈັກໜ່ອຍ ກໍຕ້ອງຂໍໂທດຂໍອະໄພເນາະທຸກຄົນເນາະ ເພາະວ່າສາວບຸນຖືກ້ອງເອງເນາະທຸກຄົນເນາະ. ເຊິ່ງວັດບ້ານເພິ່ນນີ້ມີດ້ວຍກັນສາມວັດພຸ້ນເດີທຸກຄົນເນາະ. ເຊິ່ງເມື່ອກ່ອນຫັ້ນສາວບຸນເຫັນແຕ່ມີສອງວັດ ແຕ່ວ່າມື້ນີ້ຫັ້ນຊິພະຍາຍາມຖ່າຍໃຫ້ເບິ່ງເບິດທັງສາມວັດເລີຍເນາະທຸກຄົນເນາະ. ເຊິ່ງມີຫຼາຍໆຄົນກໍເຂົ້າມາໃຫ້ຄຳຮູ້ເນາະວ່າ ອັນບ້ານພູມຫັ້ນມີສາມວັດເນາະທຸກຄົນເນາະ, ແຕ່ວ່າມື້ນີ້ສາວບຸນກໍຊິພາມາເລາະໃຫ້ເຫັນເບິດສາມວັດເນາະທຸກຄົນເນາະ. ອັນນີ້ຈະເປັນວັດທີໜຶ່ງຂອງເພິ່ນເດີທຸກຄົນເນາະ, ຈະເປັນວັດທີໜຶ່ງທີ່ວ່າຢູ່ຂ້າງໃນເນາະທຸກຄົນເນາະ. ສາວບຸນກໍພະຍາຍາມຖ່າຍໃຫ້ເຫັນແບບທົ່ວເຖິງຢູ່ເນາະທຸກຄົນເນາະ. ເຊິ່ງເມື່ອກ່ອນນີ້ນະທຸກຄົນເນາະ ການມີວັດຫຼາຍໆນີ້ເນາະ ການມີວັດຫຼາຍໆ ບົ່ງບອກເຖິງຄວາມຮຸ່ງເຮືອງເນາະ, ບົ່ງບອກເຖິງຄວາມຮຸ່ງເຮືອງ ເຖິງຄວາມຮຸ່ງເຮືອງ ຄວາມຢູ່ເຢັນເປັນສຸກຂອງໝູ່ບ້ານນັ້ນໆເນາະທຸກຄົນເນາະ. ແລ້ວເພິ່ນກໍຍັງຮັກສາ ອະນຸລັກຮັກສາໄວ້ເນາະທຸກຄົນເນາະ, ກໍຍັງອະນຸລັກຮັກສາໄວ້ເຖິງສາມວັດດ້ວຍກັນເນາະທຸກຄົນເນາະ. ແຕ່ເມື່ອກ່ອນນີ້ເພິ່ນຈະເຮັດກ່ຽວກັບ ເຮັດວັດກ່ຽວກັບວ່າທິດນັ້ນທິດນີ້ຫັ້ນເນາະທຸກຄົນ, ທິດເໜືອທິດໃຕ້ນີ້ເພິ່ນກໍຈະເຮັດເປັນວັດເປັນວັດໄວ້ເນາະ. ອັນນີ້ເປັນຄວາມເຊື່ອຂອງເມື່ອກ່ອນ ແລະ ເພິ່ນກໍຍັງຮັກສາ ອະນຸລັກຮັກສາມາຈົນຮອດທຸກວັນນີ້ເນາະທຸກຄົນເນາະ. ນີ້ ອັນນີ້ຈະເປັນພາບໂດຍລວມຂອງບ້ານເຮືອນປະຊາຊົນເນາະທຸກຄົນ. ເຮົາເຂົ້າມາໂຊນທາງໃນນີ້ກໍຍັງຈະເປັນເສັ້ນທາງແດງຢູ່ ທີ່ວ່າເພິ່ນຍັງເຮັດບໍ່ແລ້ວຫັ້ນນະເນາະ. ອອກຈາກວັດນີ້ເຮົາກໍຊິພາເລາະເປັນໂຊນບ້ານເຮືອນປະຊາຊົນເລີຍເນາະທຸກຄົນ ແລະ ກໍຈະພາເລາະໄປເບິ່ງອີກວັດໜຶ່ງເນາະທຸກຄົນເນາະ. ເຊິ່ງວັດບ້ານເພິ່ນກໍຈະເລີນຮຸ່ງເຮືອງໃດ໋ເນາະທຸກຄົນ, ເຖິງວ່າຊິມີສາມວັດກໍຈະເລີນຮຸ່ງເຮືອງ ແລະ ກັບບ້ານເພິ່ນຫັ້ນນະ ຈະເປັນບ້ານໃຫຍ່ພໍສົມຄວນເນາະທຸກຄົນເນາະ, ເປັນບ້ານໃຫຍ່ພໍສົມຄວນ. ຫຼັງຈາກນັ້ນເຮົາກໍຊິພາເລາະອອກມາໂຊນທາງນີ້ເນາະທຸກຄົນເນາະ, ຈະພາເລາະອອກມາໂຊນທາງນີ້ບາດນີ້. ນີ້ທຸກຄົນ ເຮົາກໍຈະພາເລາະອອກມາໂຊນທາງນີ້ ເຊິ່ງປະຊາຊົນບ້ານພູມເນາະທຸກຄົນເນາະ ກໍຈະເຮັດກະສິກຳເນາະ, ຈະເຮັດກະສິກຳກໍຄືການປູກຝັງລ້ຽງສັດເນາະ, ກໍຄືການປູກເຂົ້າເນາະທຸກຄົນເນາະ, ປູກເຂົ້າລ້ຽງສັດ ແລ້ວກະມີການປູກມັນນຳບາງຄອບຄົວເນາະ, ຕາມທີ່ວ່າເຮົາແລ່ນລົດໄປແລ້ວເຫັນເນາະທຸກຄົນເນາະ, ບາງຄອບຄົວກໍຈະປູກມັນເນາະທຸກຄົນເນາະ. ນີ້ທຸກຄົນ ອັນນີ້ຄືເປັນພາບໂດຍລວມຂອງບ້ານເຮືອນປະຊາຊົນເນາະທຸກຄົນເນາະ, ກໍຈະມີຫຼັງນ້ອຍຫຼັງໃຫຍ່ປະປົນກັນໄປ ແລະກະບ້ານເພິ່ນນະອຸດົມສົມບູນໄປດ້ວຍຕົ້ນໄມ້ໃຫ້ໝາກເນາະທຸກຄົນ ທີ່ວ່າເພິ່ນປູກໄວ້ຕາມຖະໜົນຫົນທາງເນາະ, ປູກໄວ້ຕາມແຄມບ້ານແຄມເຮືອນເນາະທຸກຄົນເນາະ, ກໍຈະເປັນຕົ້ນໄມ້ໃຫ້ໝາກເນາະ, ຕົ້ນໄມ້ໃຫ້ໝາກ ຢ່າງເຊັ່ນເນາະທຸກຄົນເນາະ ກໍຕົ້ນໝາກມ່ວງ, ຢ່າງເຊັ່ນຕົ້ນລຳໄຍເນາະ ທີ່ວ່າເພິ່ນປູກໄວ້ເນາະທຸກຄົນເນາະ. ນີ້ເຮົາກໍຈະພາເລາະເບິ່ງ ອັນນີ້ຈະເປັນເສັ້ນທາງກາງບ້ານເດີເນາະ, ອັນນີ້ຈະເປັນເສັ້ນທາງກາງບ້ານ ກໍຈະເປັນເສັ້ນທາງຫຼວງແບບນີ້ ກໍຄືເປັນເສັ້ນທາງດຳແບບນີ້ເນາະທຸກຄົນເນາະ, ກໍຄືສະດວກສະບາຍໃນການສັນຈອນ ໃນການເດີນທາງໄປມາເນາະທຸກຄົນເນາະ. ຫຼັງຈາກນັ້ນຂ້ອຍກໍຊິພາລົງມາເບິ່ງອີກວັດໜຶ່ງເນາະທຸກຄົນເນາະ. ອັນນີ້ຈະເປັນວັດທີສອງຂອງບ້ານເພິ່ນເນາະທຸກຄົນເນາະ, ກໍຄືແຕ່ລະວັດ ແຕ່ລະວັດນີ້ກໍຄືມີຄວາມແບບວ່າໃຫຍ່ພໍສົມຄວນເນາະທຸກຄົນເນາະ, ແລະກະອຸດົມສົມບູນໄປດ້ວຍວັດທະນະທຳ ຮີດຄອງປະເພນີເນາະທຸກຄົນເນາະ, ກໍຄືເພິ່ນອະນຸລັກຮັກສາໄວ້ໄດ້ດີເບິດສູ່ວັດເນາະທຸກຄົນເນາະ, ໄດ້ດີເບິດສູ່ວັດເລີຍ. ນີ້ທຸກຄົນ ນີ້ພາບບັນຍາກາດໂດຍລວມຂອງວັດ. ຖາມວ່າຄືບໍ່ເຂົ້າໄປຖ່າຍທາງໃນແດ່ເນາະທຸກຄົນເນາະ, ກໍຄືຈະບໍ່ໄດ້ເຂົ້າໄປຖ່າຍທາງໃນເດີທຸກຄົນເນາະ, ເພາະສາວບຸນຫັ້ນໄປຄົນດຽວເນາະ, ສາວບຸນກໍເກງອົກເກງໃຈເພິ່ນ ຈັກໜ້ອຍບາດເຂົ້າໄປໂລໂລເລເລເນາະທຸກຄົນເນາະ, ເພິ່ນຈະຊິວ່າຄົນມາແຕ່ໃສ ຄືມາຖ່າຍຈັ່ງຊັ້ນຈັ່ງຊີ້ເນາະທຸກຄົນເນາະ. ສະນັ້ນສາວບຸນຈະບໍ່ໄດ້ເຂົ້າໄປຂ້າງໃນເນາະທຸກຄົນເນາະ, ກໍຈະຖ່າຍໃຫ້ເບິ່ງຂ້າງນອກ ຖ່າຍໃຫ້ເບິ່ງພາບບັນຍາກາດໂດຍລວມເນາະ, ຖ່າຍໃຫ້ເບິ່ງພາບບັນຍາກາດໂດຍລວມ ແລ້ວກໍຈະບໍ່ໄດ້ເຂົ້າໄປຂ້າງໃນເນາະທຸກຄົນເນາະ. ອັນນີ້ຈະເຂົ້າມາເສັ້ນທາງນີ້ເດີທຸກຄົນ, ກໍຄືເພິ່ນຍັງບໍ່ໄດ້ເຮັດແລ້ວເນາະ, ກໍຄືພວກກຳລັງມີການພັດທະນາເນາະທຸກຄົນເນາະ, ຍັງບໍ່ທັນໄດ້ເຮັດແລ້ວ. ຖະໜົນຫົນທາງເຂົ້າມາທາງໃນກະຍັງຈະເປັນເສັ້ນທາງແດງແບບນີ້ຢູ່ເນາະທຸກຄົນເນາະ, ຈະເປັນເສັ້ນທາງແດງແບບນີ້ ເພາະວ່າບ້ານເພິ່ນກໍກຳລັງພັດທະນາເນາະທຸກຄົນເນາະ. ເຮົາເຂົ້າມາທາງໃນບ້ານເຮືອນປະຊາຊົນກະຈະເປັນປະມານນີ້ແຫຼະເນາະທຸກຄົນເນາະ, ຈະມີເຮືອນແບບວ່າສະໄໝໃໝ່ ເຮືອນຊົງໂບລານທີ່ວ່າເພິ່ນຍັງອະນຸລັກຮັກສາໄວ້ເນາະທຸກຄົນເນາະ. ເຮົາເລາະເຂົ້າມາ ເລາະເຂົ້າມາທາງນີ້ ຂ້ອຍວ່າຊິພາໄປເບິ່ງໂຮງຮຽນເນາະທຸກຄົນ, ແຕ່ວ່າໄປບໍ່ຮອດໂຮງຮຽນຊ້ຳ ໂງ່ກັບກ່ອນ. ອັນນີ້ຈະເປັນຕະຫຼາດນັດບ້ານເພິ່ນເດີທຸກຄົນ, ຕະຫຼາດກໍຄືໃຫຍ່ເນາະ, ຕະຫຼາດໃຫຍ່ກວ້າງຂວາງແຮງ. ແລະກະຂ້ອຍບໍ່ຮູ້ວ່າຕະຫຼາດເພິ່ນມີບ້ານໃດເນາະທຸກຄົນເນາະ, ບໍ່ແມ່ນວ່າບໍ່ມີບ້ານໃດ ບ້ານເພິ່ນບໍ່ຮູ້ວ່າມີມື້ໃດເນາະທຸກຄົນເນາະ, ເພາະວ່າຂ້ອຍກະບໍ່ແມ່ນຄົນພື້ນທີ່ຫັ້ນນະເນາະທຸກຄົນ, ກໍເລີຍບໍ່ຮູ້ວ່າຕະຫຼາດເພິ່ນຫັ້ນມີມື້ໃດເນາະ. ແຕ່ກໍພະຍາຍາມຖ່າຍມາໃຫ້ເບິ່ງເບິດທຸກມຸມຫັ້ນແຫຼະເນາະທຸກຄົນເນາະ, ພະຍາຍາມຖ່າຍມາໃຫ້ເບິ່ງເບິດທຸກມຸມ. ເຮົາເຂົ້າມາທາງໃນພີ້ເນາະທຸກຄົນ, ບ້ານເຮືອນກໍຈະປະມານນີ້ເດີທຸກຄົນເນາະ, ກໍປະມານນີ້. ນີ້ທຸກຄົນ ອັນນີ້ຄືພາບບັນຍາກາດໂດຍລວມເນາະທຸກຄົນເນາະ, ພາບບັນຍາກາດໂດຍລວມຂອງບ້ານພູມະເຈດີ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວເຮົານີ້ເອງເນາະທຸກຄົນເນາະ, ກໍຄື ສປປ ລາວເຮົານີ້ເອງ. ອັນນີ້ກໍຍັງຈະເປັນເຮືອນຊົງໂບລານ ເຫັນບໍ່ທຸກຄົນ? ເຮົາສັງເກດເບິ່ງວ່າເຮືອນຊົງໂບລານຫັ້ນຈະເປັນເຮືອນຫຼັງໃຫຍ່ໆ ແລ້ວກະທີ່ວ່າເພິ່ນເອົາໄມ້ເຮັດເນາະທຸກຄົນເນາະ, ກໍຄືອຸດົມສົມບູນ. ເມື່ອກ່ອນຫັ້ນປະເທດລາວເຮົາຈະມີໄມ້ ຫຼືວ່າເປັນປ່າໄມ້ຫຼາຍເນາະທຸກຄົນເນາະ, ມັນບົ່ງບອກເຖິງຄວາມອຸດົມສົມບູນ ຄວາມເປັນມາຂອງປະເທດຊາດເນາະ. ຫຼັງຈາກນັ້ນກໍຊິພາເລາະອອກມາເປັນໂຊນເສັ້ນທາງຫຼວງຄືເກົ່າເນາະທຸກຄົນເນາະ, ພາເລາະອອກມາເປັນໂຊນເສັ້ນທາງຫຼວງຄືເກົ່າບາດນີ້ເນາະ. ແລະບ້ານເພິ່ນຫັ້ນກໍມີຮ້ານຄ້າຮ້ານຂາຍເດີທຸກຄົນ, ແລ້ວກໍບໍ່ວ່າຊິເປັນຮ້ານຂາຍໂທລະສັບ ຮ້ານຂາຍລົດໄຟຟອກໄຟຟ້າກໍມີເນາະທຸກຄົນເນາະ, ເປັນລົດຖີບໄຟຟ້າກໍມີເດີທຸກຄົນ ຕາມທີ່ວ່າສັງເກດເຫັນເນາະ. ອັນນີ້ຈະເປັນພາບບັນຍາກາດໂດຍລວມຂອງບ້ານເພິ່ນ, ເຮົາຈະຖ່າຍໃຫ້ເບິ່ງແບບລວມໆເນາະທຸກຄົນເນາະ, ຈະບໍ່ໄດ້ສະເພາະເຈາະຈົງ ກໍຄືຖ່າຍແບບລວມໆ. ຈະເປັນຮ້ານຂາຍໂທລະສັບ ສຳລັບໃຜທີ່ຢາກໄດ້ໂທລະສັບໂທລະຫຍັງ ກໍສາມາດມາເລືອກຊື້ເລືອກຫາໄດ້ທີ່ບ້ານພູມເດີທຸກຄົນເນາະ. ທຸກຄົນ ພາບບັນຍາກາດໂດຍລວມ ຂ້ອຍກໍຊິພາເລາະໆໆອອກມາໂຊນທາງນີ້ເລີຍເນາະ ບັດນີ້ເນາະ. ແຕ່ວ່າຈະເປັນຮ້ານຂາຍກັບເຂົ້າກັບນ້ຳກໍມີເດີທຸກຄົນ, ແລ້ວກະຫຼາຍໆຄົນຮູ້ຈັກບ້ານພູມໃນຮ້ານເຝີແຊບເນາະທຸກຄົນເນາະ. ຮ້ານເຝີບ້ານພູມກໍແຊບສົມຊື່ເພິ່ນຫັ້ນແຫຼະເນາະທຸກຄົນເນາະ. ຂ້ອຍກໍເຄີຍໄປກິນເທື່ອໜຶ່ງ. ແລ້ວທີ່ເຮົາເຫັນຂ້າງໜ້າຫັ້ນຈະເປັນວັດອີກວັດໜຶ່ງເດີທຸກຄົນ, ກໍຄືເປັນວັດທາງເຂົ້າ ເປັນວັດທີສາມເນາະ. ອັນນີ້ເປັນວັດທີສາມ ແລະກະຂ້ອຍບໍ່ໄດ້ເຂົ້າໄປຖ່າຍໃກ້ເດີທຸກຄົນວັດນີ້ ເພາະວ່າເພິ່ນກຳລັງມີການ ໜ້າຈະເປັນການເລືອກຕັ້ງ ບໍ່ຮູ້ວ່າແນວໃດ ຂ້ອຍກໍບໍ່ຮູ້ເນາະທຸກຄົນເນາະ. ແຕ່ວ່າມີຕຳຫຼວດມີອີ່ຫຍັງຫຼາຍຄົນເຕັມຢູ່ເນາະ. ສຸດທ້າຍນີ້ກໍຂອບມົກຂອບໃຈສຳລັບຄົນທີ່ເບິ່ງຄລິບມາຈົນຈົບເດີທຸກຄົນເດີ. ກໍຂອບມົກຂອບໃຈຫຼາຍໆ. ຖ້າຢາກໃຫ້ສາວບຸນໄປທາງໃດກໍສາມາດເມັ້ນກັນເຂົ້າມາໄດ້ເນາະ. ຂອບໃຈຫຼາຍໆ.